ເງິນຄຳກຳແກ້ວ ຊິມາຄ້ຳມາຄູນບໍ່ ຫຼືວ່າເປັນຈັ່ງໃດ? ຄັນຊິມາຄ້ຳມາຄູນ ຂອງດັບຂອງດີຖືມານຳຢູ່ບໍ່? ເອົາແບບຂອງດັບຂອງດີ ພວກຂ້ານ້ອຍຈະໄດ້ມາຂຶ້ນຖົງຂຶ້ນໄຖ. ຂໍ້ທີສາມ ເງິນຄຳແກ້ວໄດ້ມານຳຫຼາຍຢູ່ບໍ່? ອັນວ່າເງິນຄຳແກ້ວ ຕຶກກະຕ່າບໍ່ໄດ້ຫາມາມື້ນີ້ເນາະ. ເຕັມກະຕ່າ. ຂໍ້ທີສີ່ ກຸບສ່ອງຟ້າ ຜາສ່ອງດາວ ໄດ້ມານຳຢູ່ບໍ່? ອັນວ່າກຸບສ່ອງຟ້າ ຜາສ່ອງເບິ່ງດວງດາວ ພວກຂ້ານ້ອຍກໍໄດ້ມາ. ຂໍ້ທີເຈັດ ແຫລູກທອງມອງລູກກົວ ໄດ້ມານຳຢູ່ບໍ່? ອັນວ່າແຫລູກທອງມອງລູກກົວ ພວກຂ້ານ້ອຍກໍໄດ້ມານຳ. ຂໍ້ທີແປດ ສະໜົມເສນາອາມາດຮັບໃຊ້ ໄດ້ມານຳຢູ່ບໍ່? ອັນວ່າສະໜົມເສນາອາມາດ ໂອ້ຍ ຫຼາຍແທ້ໆເດ້ ບໍ່ຈັກຜູ້ຫາບ ບໍ່ຈັກຜູ້ອຸ້ມ ຜູ້ຫຍັງ ຫຼາຍແທ້ໆເດ້ ອາຈານເອີຍ. ຂໍ້ທີເກົ້າ ເຄື່ອງຄ້ຳຂອງຄູນ ໄດ້ມານຳຢູ່ບໍ່? ອັນວ່າເຄື່ອງຄ້ຳຂອງຄູນກໍເຕັມຖົງຜູ້ຂ້ານີ້ແຫຼະ ມີເບິດທຸກສິ່ງທຸກຢ່າງ. ຂໍ້ທີ 10 ຄັນຊິມາຄ້ຳມາຄູນ ໃຫ້ລອງເວົ້າຊື່ເຄື່ອງເຮືອນເບິ່ງດູ. ຄັນບໍ່ຈື່ເຄື່ອງເຮືອນ ບໍ່ຈັກຂອງເຮືອນ ເຄື່ອງເຮືອນນີ້ ໄດ້ກັບຄືນເມືອໄດ໋ໂຕນີ້ເນາະ. ແມ່ນ. ຊື່ເຄື່ອງເຮືອນມີຫຍັງແດ່? ກໍຈັ່ງເວົ້າ ໃຫ້ຜູ້ຂ້າເວົ້າຊື່ເຮືອນຫຼັງນີ້ວ່າຕິ ວ່າຜູ້ໃດເປັນຜູ້ເຮັດ ຜູ້ໃດເປັນຜູ້ສ້າງ ເທວະດາໃດນິລະມິດມາວ່າຕິ. ເອົາ ຟັງເດີ ຂ້ານ້ອຍຊິເວົ້າໃຫ້ຟັງເດີ. ເສົາຕົ້ນທີໜຶ່ງທາງໜ້ານີ້ຊື່ພິທັກທົມນາງາມ, ຕົ້ນທີສອງກໍຊື່ນາເມືອງທົມ, ຕົ້ນທີສາມນີ້ຊື່ຊົງທະນະພອນ, ຕົ້ນທີສີ່ນີ້ຊື່ວ່າທ້າວຂົນເມືອງ, ຕົ້ນທີຫ້ານີ້ຊື່ວ່າເຮືອນພະລາຫຸນ, ຕົ້ນທີຫົກນີ້ຊື່ວ່າຂຸນພະຄັງ, ຕົ້ນທີເຈັດນີ້ຊື່ວ່າບັ້ງໂພຍໄພ, ຕົ້ນທີແປດນີ້ຊື່ວ່າໄຊຍະມົງຄຸນ, ຕົ້ນທີເກົ້ານີ້ຊື່ວ່າຕັ້ງໃຈໝັ້ນ, ດັງນັ້ນຊື່ວ່າເຈົ້າຕໍ່ ກວາງລໍຊື່ວ່ານາງຄຳໄຫຼ, ບັນໄດທາງໜ້າຊື່ວ່ານາງຄຳແກ້ວ, ທາງຕົງຊື່ວ່າທ້າວອົງອາດ, ແປ້ນກາດຊື່ວ່າທ້າວບຸນເຢັນ, ປະເຊັນຊື່ວ່າທ້າວສັດຊື່, ສະຍົວຄືຊື່ວ່າທ້າວຄຳແສນ, ໄມ້ລະແນງຊື່ວ່າທ້າວລະໄມ, ອົກໄກ່ຊື່ວ່າທ້າວບຸນຮຽງ, ຄຽງໄພຊື່ວ່າທ້າວບຸນຊູ, ບ້ານລົມຊື່ວ່ານາງສົມເຖົ້າ, ກ້ອນເສົາຊື່ວ່ານາງຄຳຊູ, ປະຕູໜ້າຕ່າງຊື່ວ່າທາງລົມເຂົ້າ, ຄຸດໝາກເຂົ້າຊື່ວ່າທ້າວບຸນໜາ, ຫຼັງຄາຊື່ວ່າທ້າວປົກປ້ອງ, ຍົກຂຶ້ນແລ້ວກໍງາມດີອ່ອງຕ່ອງ, ໃຜໄດ້ຂຶ້ນຢູ່ແລ້ວອາຍຸໝັ້ນຂວັນຍືນ, ນອນກາງຄືນໃຫ້ຝັນດີມີໂຊກ, ນອນກາງເວັນໂລກໄພກໍບໍ່ມາບຽດບຽນໄດ້. ນີ້ລະເພິ່ນວ່າເຮືອນພະຍາອິນ ພະຍາພົມຕົກແຕ່ງ ພະຍາແຖນແບ່ງປັນໃຫ້ມາໄວ້ໂດຍເຫດມູນ. ມີແຕ່ຄູນກັບຄູນ ມີແຕ່ດີກັບດີ ນີ້ເຮືອນເສດຖີ ເງິນທອງຄຳຄັງ ສ້າງມາອັ່ງເຕັມຖົນ ກະເປືອກຄູນເຕັມເລົ້າ ລ້ຽງລູກເຕົ້າໃຫ້ຢູ່ຊຸ່ມກິນເຢັນ ເຄາະກະບໍ່ໃຫ້ເຫັນ ເວນກະບໍ່ໃຫ້ໃກ້ ມີແຕ່ໄດ້ກັບໄດ້ ມີແຕ່ດີກັບດີ. ນີ້ເຮືອນເສດຖີ ເງິນຄຳເກົ້າກະປຸ້ມ ເຮືອນຢູ່ຊຸ່ມກິນເຢັນ ເປັນພໍ່ຊິມຂອງເຈົ້າ ວາດສະໜານຳສົ່ງແທ້ນໍ ເຕາະຕ້ອງຫຼົງ ບຸນນຳສົ່ງເຈົ້າແທ້ນໍ ເຕາະຕ້ອງຫຼອງ ທອງຄຳອັນລ້ຳຄ່າ ຄັນບຸນຫຼາຍຈຶ່ງຄ່ອຍພໍ້ ບຸນໜ້ອຍຊິບໍ່ເຫັນໄດ້ຂ້ານ້ອຍ.